ສະບາຍດີທຸກຄົນ ພົບກັນອີກແລ້ວກັບບ່າວລາວພາທົວເນາະ. ບ່າວລາວພາທົວ ຫຼັງຈາກໃສ່ບາດແລ້ວ ບ່າວລາວພາທົວກໍເລີຍພາມາຊົມແຫຼ່ງທ່ອງທ່ຽວທຳມະຊາດຕາດວັງຫຼວງເນາະ ຢູ່ໃນໂຊນຂອງສັນພູເຂົາຄວາຍເນາະ. ສັງເກດເບິ່ງ ຄົນມາຫຼາຍກະດໍ້.ໂອເຄ ສະຫຼຸບເນາະ ມາຕາດວັງຫຼວງນີ້ ມັນງາມຢູ່ເນາະ ແຕ່ວ່າຫ້າມໃຫ້ທຸກຄົນມາຕອນເທດສະການແບບນີ້ເນາະ ຄົນຫຼາຍກະດໍ້ ຄົນຫຼາຍໂພດ ຫຼາຍແບບບໍ່ຮູ້ຈັກຮັກສາຄວາມສະອາດຊ່ອຍກັນຫັ້ນນະ ຂີ້ເຫຍື້ອກະເຕັມ ເປັນບ່ອນໃຫ້ກິນເຫຼົ້າກິນເບຍຂອງຄົນລາວຊ້ຳ. ສຳລັບຕົວຂ້າພະເຈົ້າຖືວ່າບໍ່ຄ່ອຍປານໃດ ບໍ່ຄ່ອຍມັກແບບນີ້ເນາະ ແຕ່ວ່າທຳມະຊາດນີ້ງາມອີ່ຫຼີ ຍອມຮັບງາມ ຍັງເປັນທຳມະຊາດຢູ່. ແຕ່ວ່າເລື່ອງຄວາມມ່ວນຊື່ນຂອງຄົນລາວນີ້ ມັນ ເວົ້າເລື່ອງຄວາມມ່ວນຊື່ນຂອງຄົນລາວນີ້ ມັນກໍເກີນເຫດໂພດເນາະ ເກີນເຫດແບບໃດ ເອົາລຳໂພງຂຶ້ນມາ ແບບເອົາເຫຼົ້າເອົາເບຍຂຶ້ນມາກິນຢູ່ເທິງນີ້ ເສຍເບິດທຳມະຊາດນະ ເສຍແບບບໍ່ຈັກຊິວ່າຈັ່ງໃດລະ. ກໍບໍ່ຮູ້ຄືກັນວ່າທາງຝ່າຍບໍລິຫານຈັດການເຂົາເຈົ້າກໍ ບາງທີອາດຈະ ເຂົາເຈົ້າຈະຮັກສາຄວາມສະອາດໄດ້ເນາະ ແຕ່ກໍບໍ່ຮູ້ ຕາມທີ່ຂ້າພະເຈົ້າເຫັນຢູ່ນີ້ແມ່ນບໍ່ເປັນເອົາ. ຄະແນນທຳມະຊາດນີ້ໃຫ້ 100 ເນາະ ແຕ່ວ່າຄະແນນຄວາມປະພຶດຂອງຄົນລາວນີ້ໃຫ້ 0 ບໍ່ໄດ້ເລື່ອງ. ຍອມກັບນິໄສຂອງຄົນລາວເນາະ ໄປໃສເອົາເບຍໄປນຳ ໄປໃສກິນຕາຍແຕ່ເບຍ ກິນເບຍເປັນວ່າຫຼິ້ນ. ຄົນມາກິນເທິງຍອດຫ້ວຍຍອດຮ່ອງຈັ່ງຊີ້ນະ ແລ້ວທາງລຸ່ມມັນຊິເປັນຈັ່ງໃດລະ? ກໍບໍ່ແມ່ນອະຄະຕິດອກ ແຕ່ກະຖ້າກິນແລ້ວຮັກສາຄວາມສະອາດຊ່ວຍກັນ ເຮົາກໍບໍ່ວ່າເນາະ. ແຕ່ນີ້ສັງເກດເບິ່ງ ເຕັມແຕ່ປ໋ອງເບຍ. ເປັນອີ່ຫຍັງທີ່ບ່າວລາຮັບບໍ່ໄດ້ ຂີ້ເຫຍື້ອ ພຸ້ນນະ ຂີ້ເຫຍື້ອ ຮັບບໍ່ໄດ້ ເອົາຂີ້ເຫຍື້ອ. ຄົນມາຫຼິ້ນມີແຕ່ພວກໜ້າຕາດີໆທັງນັ້ນ ແຕ່ຂີ້ເຫຍື້ອວ່າຊັ້ນເຕັມ. ເອົາພວກມານຳກັນລະຊັ້ນນະ. ສະຖານທີ່ທຳມະຊາດ ສັງເກດ ຈັກຊິວ່າບ່າວລາມາເສຍທ່ຽວ ຫຼືວ່າຈັ່ງໃດ ບໍ່ເຂົ້າໃຈ ແຕ່ວ່າກໍບ່າວລາກໍຂຶ້ນໄປເກັບພາບທາງເທິງໃຫ້ເບິ່ງແລ້ວເນາະ ແຕ່ທາງລຸ່ມນີ້ກໍບໍ່ຄວນເບິ່ງຫັ້ນແຫຼະ ໄປ ເຫຍື້ອຫຼາຍໂພດ ແຕ່ວ່າທາງເທິງຫັ້ນກໍໂອເຄຢູ່ ງາມຢູ່. ເດັກນ້ອຍໄວ້ເອົາລູກເອົາຫຼານມາ ແຕ່ວ່າມາກິນເຫຼົ້າກິນເບຍເຂົາເບິ່ງນີ້ກໍບໍ່ຢາກໄຫວປານໃດເນາະ. ສັງຄົມລາວຄວນປ່ຽນແປງໄດ້ແລ້ວ ເຮັດໃຫ້ເຮົາທີ່ຈະເລີນ ມອມເມົາລູກຫຼານຕັ້ງແຕ່ຍັງນ້ອຍພີ່ນ້ອງ. ບໍ່ຢາກຊິຈົ່ມຫຼາຍ ເຫັນແລ້ວມັນບໍ່ເວີກອີ່ຫຼີນະ. ໂອເຄ ມາຮອດນີ້ ບ່າວລາຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ພົບກັນໃໝ່ໃນຄລິບໜ້າ. ມື້ນີ້ເຮົາມາຣີວິວພໍຫອມປາກຫອມຄໍ. ຕັ້ງໃຈວ່າຢາກພາມາເບິ່ງນ້ຳຕົກຕາດເນາະ ແຕ່ວ່າມາເຫັນພາບແລ້ວລະເມື່ອຍແທນ ມາເຫັນພາບແລ້ວເມື່ອຍແທນ. ໂອເຄ ເຈີກັນໃນ EP ໜ້າເນາະ EP ຕໍ່ໄປ ຂ້າພະເຈົ້າສັນຍາວ່າຊິພາໄປເບິ່ງ ຊິພາໄປຮັບຊົມສິ່ງທີ່ຈົບ ສິ່ງທີ່ງາມກວ່ານີ້ເນາະ. ຖືວ່າ EP ນີ້ຂໍຈົບແຕ່ພຽງເທົ່ານີ້ກ່ອນເນາະ. ບາຍບາຍ.